ເປັນຫຍັງບາງຄັ້ງເນາະ ການຊື້ຂາຍຢູ່ໃນລະບົບ EasyGo ຂອງພວກເຮົາ ຈຶ່ງມີການຈຳກັດຈຳນວນເງິນ? ເຫດຜົນຫຼັກໆຂອງການຈຳກັດນີ້ນະ ເພື່ອວ່າບໍ່ໃຫ້ມີລາຍໃດລາຍໜຶ່ງມາທຸ່ມຊື້ຄຳ ແລະເຮັດໃຫ້ພອດໂຟລິໂອ ຫຼືວ່າພອດຄຳຂອງພວກເຮົານະໝົດໄປ ແລະເສຍໂອກາດໃຫ້ລູກຄ້າສ່ວນຫຼາຍ. ແຕ່ວ່າຖ້າສົມມຸດວ່າເຮົາບໍ່ສາມາດເຮັດໃຫ້ມັນສະເໝີພາບກັບລູກຄ້າໄດ້ ມັນກໍຈະເຮັດໃຫ້ຜູ້ທີ່ຊື້ໄດ້ຫຼາຍກໍຈະໄດ້ຫຼາຍເລີຍ, ຜູ້ຊື້ບໍ່ໄດ້ກໍອາດຈະບໍ່ໄດ້ເລີຍ. ໂດຍ ສະນັ້ນການຈຳກັດນີ້ເພື່ອຈຳກັດໃຫ້ກະຈາຍ ເຮັດໃຫ້ທຸກຄົນໄດ້ຮັບ ຫຼືວ່າມີການເຂົ້າເຖິງການບໍລິການເຮົາແບບເທົ່າໆກັນ. ໂດຍ ສະບາຍດີ, ຍິນດີຕ້ອນຮັບສູ່ EP 13 ເນາະ. ເຊິ່ງຄຳຖາມທີ່ສ່ວນຫຼາຍລູກຄ້າມັກສອບຖາມເຂົ້າມານັ້ນເນາະ ກໍຄືວ່າ ເປັນຫຍັງເວລາທີ່ລູກຄ້າຖອນຄຳຢູ່ໃນແອັບ EasyGo ຂອງພວກເຮົາເນາະ ແລ້ວຈຶ່ງມີຄ່າໃຊ້ຈ່າຍເພີ່ມເຕີມ? ຂອບໃຈສຳລັບຄຳຖາມເນາະ. ກ່ອນອື່ນໝົດ ຂ້າພະເຈົ້າຢາກອະທິບາຍໃຫ້ຟັງແນວນີ້ວ່າ ແອັບ EasyGo ຂອງເຮົານີ້ນະ ບໍ່ແມ່ນວ່າມີແຕ່ການຊື້ຄຳພຽງແຕ່ໜ້າຈໍ. ພວກເຮົາຈະມີການຊື້ຄຳ ແລະແບັກອັບຄຳໄວ້ 1 ຕໍ່ 1 ເປັນຄຳຮູບພັນຈິງເນາະ. ເຊິ່ງພວກເຮົາມີມາດຕະຖານຂອງ KPV Gold ນັ້ນໝາຍຄວາມວ່າເວລາທີ່ລູກຄ້າຊື້ຄຳຜ່ານແອັບຂອງພວກເຮົາ, ພວກທ່ານຈະໄດ້ຮັບຄຳ KPV Gold ຈາກຮ້ານຄຳພູວົງ. ສະນັ້ນແລ້ວ ບັດນີ້ເຮົາຕ້ອງມາອະທິບາຍໃຫ້ຟັງກ່ອນວ່າ ຄຳຮ້ານຄຳພູວົງນີ້ ຄຳແທ່ງນ້ອຍນີ້ ເພິ່ນມີນ້ຳໜັກແນວໃດແດ່? ເພິ່ນມີນ້ຳໜັກຕັ້ງແຕ່ 1 ສະຫຼຶງ 2 ສະຫຼຶງ 1 ບາດ 2 ບາດ 5 ບາດ ແລ້ວກໍ 10 ບາດ. ເວລາທີ່ລູກຄ້າໄປຊື້ຢູ່ໜ້າຮ້ານຄຳພູວົງ ຄຳເຫຼົ່ານີ້ທ່ານກໍຈະບໍ່ໄດ້ເສຍຄ່າບລັອກ ຫຼືຄ່າລາຍເພີ່ມ, ຈະໄດ້ລາຄາຕາມລາຄາປະກາດ ເຊັ່ນດຽວກັນກັບເວລາທີ່ທ່ານຊື້ຄຳຜ່ານແອັບຂອງ EasyGo ເມື່ອທ່ານໄປຖອນຄຳ 1 ບາດ 2 ບາດ 5 ບາດ ຫຼືແມ້ກະທັ່ງ 10 ບາດກໍຕາມ, ທ່ານຈະບໍ່ມີຄ່າໃຊ້ຈ່າຍໃນການຖອນຄຳຢູ່ຮ້ານຄຳພູວົງ, ບໍ່ວ່າຈະເປັນຮ້ານຄຳພູວົງສາຂາຕະຫຼາດເຊົ້າ, ວັງທອງ, ວຽງຈັນເຊັນເຕີ ຫຼື ໄອເຕັກ. ແຕ່ຫາກວ່າທ່ານຫາກວ່າຖອນຄຳໜ້ອຍກວ່ານັ້ນ, ບໍ່ວ່າຈະເປັນ 1 ສະຫຼຶງ ຫຼື 2 ສະຫຼຶງ, ທ່ານກໍຈະໄດ້ເສຍຄ່າບລັອກ ຫຼືວ່າຄ່າແຮງເພີ່ມເນາະ, ເພາະພວກເຮົາຄຳນວນຄ່າແຮງຈາກນ້ຳໜັກ 1 ບາດຂຶ້ນໄປ. ສະນັ້ນ ຂ້າພະເຈົ້ານີ້ຢາກແນະນຳແນວນີ້ ສຳລັບລູກຄ້າທີ່ວ່າຊື້ຄຳ ຫຼືວ່າຖອນຄຳແບບສະສົມເນາະ, ເພື່ອໃຫ້ໄດ້ຜົນປະໂຫຍດສູງສຸດ ແມ່ນວ່າພວກຂ້າພະເຈົ້າຢາກແນະນຳໃຫ້ຖອນຄຳ 1 ບາດຂຶ້ນໄປ, ມັນຈຶ່ງເໝາະສົມເພື່ອການລົງທຶນ. ແຕ່ວ່າທັງນັ້ນທັງນີ້ ການຖອນຄຳ ຫຼືວ່າມີຄ່າບລັອກຄ່າລາຍເນາະ, ສຳລັບ 1 ສະຫຼຶງ ຫຼື 2 ສະຫຼຶງ ວ່າກໍມີການຈ່າຍຄ່າບລັອກເພີ່ມກໍບໍ່ສູງເນາະ, ປະມານ 60,000 ຫາ 120,000 ກີບເທົ່ານັ້ນເນາະ. ໂດຍ ອັນນັ້ນກໍເປັນຂໍ້ມູນເລັກໆນ້ອຍໆທີ່ເຮັດໃຫ້ລູກຄ້າເປັນດຸນພິນິດໃນການຕັດສິນໃຈ. ແຕ່ວ່າອັນທັງນີ້ທັງນັ້ນກໍເພື່ອວ່າຢາກໃຫ້ລູກຄ້າສາມາດເບິ່ງ ຫຼືວ່າສອບຖາມລາຍລະອຽດກັບທາງຮ້ານຄ້າກ່ອນທີ່ຈະຕັດສິນໃຈຖອນ ຫຼືວ່າມີການກົດຊື້ກົດຂາຍເນາະ, ສາມາດສອບຖາມເຂົ້າມາຫາເຮົາໃນຊ່ອງທາງການຕິດຕໍ່ຂອງ EasyGo ຫຼືວ່າສາມາດສອບຖາມກັບພະນັກງານທີ່ຢູ່ໜ້າຮ້ານຂອງຮ້ານຄຳພູວົງ ເພື່ອສອບຖາມລາຍລະອຽດກ່ອນທ່ານທີ່ຈະກົດຖອນ ຫຼືວ່າໃຊ້ບໍລິການອື່ນໆ. ເຈົ້າ ໄດ້. ໂດຍ ແລະຄຳຖາມຕໍ່ໄປ ຢາກຂໍອະນຸຍາດໃຫ້ຫົວໜ້າໄດ້ໃຫ້ຄວາມຮູ້ເນາະ ກັບບັນດາລູກຄ້າເພິ່ນທີ່ໄດ້ຖາມມາທາງເຄົາເຕີເຮົາຄ່ອນຂ້າງຫຼາຍຄືກັນ. ເຈົ້າ. ເຊິ່ງຄຳຖາມໜຶ່ງໃນນັ້ນກໍຄືວ່າ ເປັນຫຍັງບາງຄັ້ງເນາະ ການຊື້ຂາຍຢູ່ໃນລະບົບ EasyGo ຂອງພວກເຮົາ ຈຶ່ງມີການຈຳກັດຈຳນວນເງິນ? ຂ້າພະເຈົ້າຢາກອະທິບາຍໃຫ້ທາງລູກຄ້າ ແມ້ກະທັ່ງອ້າຍພົດນີ້ເນາະ ເຂົ້າໃຈວ່າ ໂດຍ ລະບົບການຊື້ຂາຍໃນລະບົບຂອງ EasyGo ນີ້ ເຮົາເຮັດແນວໃດ? ກ່ອນອື່ນໝົດນີ້ນະ ເວລາທີ່ພວກເຮົານີ້ນະ ຈະມີການຊື້ຂາຍ ເຮົາຕ້ອງເຂົ້າໃຈກົນໄກຄື EasyGo ເຮົານີ້ນະ ເປັນແອັບຊື້ຂາຍຄຳແບບສະສົມ ແລ້ວເຮົາແບັກອັບຄຳນີ້ 1 ຕໍ່ 1. ໝາຍຄວາມວ່າເວລາລູກຄ້າມາຊື້ຄຳນີ້ນະ ເຮົາຈະມີຄຳນີ້ນະ ຮັບປະກັນໃຫ້ລູກຄ້າໄວ້ກ່ອນເນາະ. ທີນີ້ ໂດຍ ເວລາກ່ອນທີ່ຈະເປີດເລື່ອງຂອງການຊື້ຂາຍແຕ່ລະວັນ ພວກເຮົານີ້ນະ ຈະມີການສຳຮອງຄຳ ວ່າພວກເຮົາຈະມີປະລິມານຊື້ຂາຍ ກະໄວ້ວ່າຊິມີການຊື້ຂາຍ ເພື່ອວ່າໃຫ້ໝັ້ນໃຈວ່າພວກເຮົາມີປະລິມານຄຳທີ່ພຽງພໍ. ສະນັ້ນ ບາງກໍລະນີ ເວລາທີ່ຄຳມີຄວາມຜັນຜວນສູງ ໂດຍສະເພາະແມ່ນຊ່ວງທີ່ມີຄຳຂຶ້ນຫຼືລົງເນາະ ເຮັດໃຫ້ປະລິມານການຊື້ຂາຍນີ້ ຖືວ່າມີປະລິມານສູງຂຶ້ນ. ເຫດຜົນຫຼັກໆຂອງການຈຳກັດນີ້ນະ ເພື່ອວ່າບໍ່ໃຫ້ມີລາຍໃດລາຍໜຶ່ງມາທຸ່ມຊື້ຄຳ ແລະເຮັດໃຫ້ພອດໂຟລິໂອ ຫຼືວ່າພອດຄຳຂອງພວກເຮົານະໝົດໄປ ແລະເສຍໂອກາດໃຫ້ລູກຄ້າສ່ວນຫຼາຍ. ແອັບຂອງເຮົາພະຍາຍາມເປັນແອັບທີ່ໃຊ້ກັບຄົນຈຳນວນຫຼາຍ ຫຼືມະຫາພາກ. ໂດຍ ສະນັ້ນພວກເຮົາພະຍາຍາມບໍລິຫານ ເຖິງຈະຊື້ໄດ້ໜ້ອຍຫຼືຫຼາຍ ເຮົາພະຍາຍາມຢາກໃຫ້ທຸກໆຄົນສາມາດເຂົ້າເຖິງການຊື້ຂາຍຄຳໄດ້ ເພື່ອໃຫ້ມີຄວາມສະເໝີພາບ ແລະກະຍຸຕິທຳ. ຢ່າງຕໍ່ມາທີ່ພວກເຮົາເບິ່ງກໍຄືສະພາບຄ່ອງ ເພາະວ່ານອກຈາກວ່າຈຳກັດການຊື້ການຂາຍ ເຮົາກໍຕ້ອງໄດ້ມາເບິ່ງເລື່ອງຂອງສະພາບຄ່ອງຂອງພວກເຮົາຄືກັນ. ໃນທາງກັບກັນເນາະ ເວລາທີ່ຄົນມາຂາຍຄຳໃຫ້ພວກເຮົາຈຳນວນຫຼາຍໆ ພວກເຮົາເອງກໍຕ້ອງໄດ້ໝັ້ນໃຈວ່າພວກເຮົາມີເງິນສົດພຽງພໍ. ການໂອນເງິນຂ້າມທະນາຄານກໍຕ້ອງມີຄວາມວ່ອງໄວ. ການທີ່ວ່າຢາກຊື້ຢາກຂາຍຫຼາຍ ມັນກໍເປັນເລື່ອງທີ່ດີ, ແຕ່ວ່າຖ້າສົມມຸດວ່າເຮົາບໍ່ສາມາດເຮັດໃຫ້ມັນສະເໝີພາບກັບລູກຄ້າໄດ້ ມັນກໍຈະເຮັດໃຫ້ຜູ້ທີ່ຊື້ໄດ້ຫຼາຍກໍຈະໄດ້ຫຼາຍເລີຍ, ຜູ້ຊື້ບໍ່ໄດ້ກໍອາດຈະບໍ່ໄດ້ເລີຍ. ໂດຍ ສະນັ້ນການຈຳກັດນີ້ເພື່ອຈຳກັດໃຫ້ກະຈາຍ ເຮັດໃຫ້ທຸກຄົນໄດ້ຮັບ ຫຼືວ່າມີການເຂົ້າເຖິງການບໍລິການເຮົາແບບເທົ່າໆກັນ. ໂດຍ ໂອ້ ຖືວ່າໄຂຂໍ້ສົງໄສໃຫ້ລູກຄ້າຫຼາຍໆທ່ານເລີຍ ທີ່ເພິ່ນຖາມມາວ່າ ເປັນຫຍັງຈຶ່ງມີການຈຳກັດໃນການຊື້ຂາຍໃນແຕ່ລະມື້. ເຈົ້າ. ເຊື່ອວ່າຄຳຕອບນີ້ ຫຼາຍທ່ານຈະໄດ້ຄວາມຮູ້ໄປແນ່ນອນເນາະ. ເຈົ້າ. ຂ້າພະເຈົ້າເອງຄືກັນ. ສະນັ້ນນະ ຂໍອະນຸຍາດເຂົ້າຄຳຖາມຂໍ້ຕໍ່ໄປເລີຍເນາະ, ສືບຕໍ່ຈາກຄຳຖາມຄ້າຍໆກັນນີ້ເລີຍເນາະ, ກໍຄືວ່າເວລາທີ່ເຮົາມີການຈຳກັດໃນການຊື້ຂາຍໃນແອັບ Easy Go ຂອງພວກເຮົານີ້ເນາະ, ເຊື່ອວ່າລູກຄ້າຫຼາຍທ່ານເອງເພິ່ນກໍຍັງມີຂໍ້ສົງໄສຢູ່ ຫຼືວ່າມີຄຳຖາມເນາະ. ໃນຊ່ວງເວລາທີ່ເຮົາມີການຈຳກັດໂຕນີ້ນີ້ ຄຳຂອງເພິ່ນຢູ່ໃນແອັບນີ້ ເຮົາຍັງສາມາດຖອນອອກມາໄດ້ປົກກະຕິຢູ່ບໍ່? ເຈົ້າ ຄຳຖາມນີ້ເປັນຄຳຖາມທີ່ເປັນໜຶ່ງໃນຄຳຖາມທີ່ດີຫຼາຍເນາະ ແລະ ຂ້າພະເຈົ້າກໍເລີຍຢາກໃຊ້ໂອກາດນີ້ນະ ໄດ້ສື່ສານກັບທາງລູກຄ້າຂອງພວກເຮົາ. ປັດຈຸບັນນີ້ເວລາທີ່ລູກຄ້າຊື້ຄຳເນາະ ລູກຄ້າຈະສັງເກດເຫັນວ່າ ເວລາຊື້ຄຳແລ້ວ ສິ່ງທີ່ຢາກໃຫ້ສັງເກດເຫັນແມ່ນນ້ຳໜັກຈຳນວນຄຳ. ອໍ. ໃນແອັບຂອງພວກເຮົານີ້ ພວກເຮົາຈະເຮັດນ້ຳໜັກຄຳນີ້ເປັນໂຕທີ່ໃຫຍ່ທີ່ສຸດ ໄຮໄລທີ່ສຸດ. ອໍ ໂດຍ ສະນັ້ນໃຫ້ໝັ້ນໃຈວ່າລູກຄ້ານະຈະມີຄຳ ຍົກຕົວຢ່າງວ່າລູກຄ້າຊື້ຄຳແລ້ວໂຊວ່າມີຄຳ 1 ບາດ ຄຳຈະຂຶ້ນຈະລົງແນວໃດ ລູກຄ້າກໍຈະມີຄຳ 1 ບາດ. ອັນທີໜຶ່ງ. ຢ່າງທີສອງ ຂ້າພະເຈົ້າໄດ້ເວົ້າກັບເອື້ອຍພົນໄປແລ້ວວ່າ ພວກເຮົາຈະບໍ່ມີຄ່າທຳນຽມໃນການຖອນຄຳເລີຍເນາະ ຍົກເວັ້ນແຕ່ວ່າທ່ານຈະໄປເລືອກລາຍພິເສດ ນ້ຳໜັກນ້ອຍໆ. ແລະ ອັນທີສາມມາ ຂ້າພະເຈົ້າກໍໄດ້ເວົ້າໄປແລ້ວວ່າ ພວກເຮົາເອງຈະມີການບໍລິການທີ່ເອີ້ນວ່າແບັກອັບຄຳ 1 ຕໍ່ 1. ໂດຍ ລູກຄ້າຊື້ຄຳມາ ພວກເຮົາຈະຮັກສາ. ສະນັ້ນໃຫ້ໝັ້ນໃຈໄດ້ເລີຍວ່າ ຄຳມັນຊິຜັນຜວນແນວໃດ ເຮົາຈະມີການຈຳກັດການຊື້ຂາຍແນວໃດ ແຕ່ວ່າລູກຄ້າກໍຍັງຖອນຄຳໄດ້ຢ່າງສະໝ່ຳສະເໝີ. ຂໍ້ນີ້ກໍເປັນສິ່ງໜຶ່ງທີ່ພວກຂ້າພະເຈົ້າໄດ້ສຶກສາ ແລະ ສ້າງຄວາມເຂົ້າໃຈໃຫ້ກັບລູກຄ້າເນາະ. ຕໍ່ໄປພວກເຮົາອາດຈະມີຟີເຈີໜຶ່ງທີ່ເຮັດໃຫ້ມີການລຽນຄິວ ເຮັດໃຫ້ລູກຄ້າສາມາດເລືອກວ່າລູກຄ້າຢາກຖອນຄຳນ້ຳໜັກ 1 ບາດ 2 ບາດ 5 ບາດ ຫຼືວ່າ 10 ບາດ. ສາມາດເລືອກໄດ້ກ່ອນທີ່ຈະໄປຖອນຄຳວ່າຊິໄປຖອນຄຳມື້ໃດ ສາຂາໃດ ເພື່ອໃຫ້ໝັ້ນໃຈວ່າພວກເຮົາມີສະຕັອກພຽງພໍ. ເພາະວ່າພວກເຮົາກໍຕ້ອງບໍລິຫານເລື່ອງຂອງການຜະລິດ ເພື່ອໄປສຳຮອງຄຳຢູ່ໜ້າຮ້ານ ເພື່ອເຮັດໃຫ້ລູກຄ້າມີຄວາມສະດວກສະບາຍ. ແຕ່ສິ່ງໜຶ່ງທີ່ພວກເຮົາເນັ້ນຢ້ຳກໍຄື ປະລິມານຄຳທີ່ພວກເຮົາມີແມ່ນພຽງພໍກັບລູກຄ້າທຸກໆທ່ານຢູ່ແລ້ວ. ໂອ້ ເຊື່ອວ່າຫຼາຍທ່ານໄດ້ຄຳຕອບໄປ ສາມາດຖອນໄດ້ປົກກະຕິຄືເກົ່າເນາະ ແລ້ວຍັງຈະມີຟີເຈີໃໝ່ໆ ເພື່ອມາຮອງຮັບປະສົບການທີ່ດີສຳລັບລູກຄ້ານຳອີກ. ເຈົ້າ.